ເບິ່ງໜໍ່ໄມ້ ຊຸມນ້ອຍໆ ແຕ່ວ່າເປັນໜໍ່ນະ. ມີໜໍ່ໜຶ່ງ ຊິເອົາໄປຂົ້ວໃສ່ໄຂ່ໃສ່ຮ້ອນກິນ. ໃຫຍ່ຢູ່ເດ້ ນີ້ ໃຫຍ່ກວ່າແຂນອີກ. ແກະອອກມາກໍບໍ່ໃຫຍ່. ໄປລ້າງນ້ຳ. ບໍ່ງາມກໍຢ່າມັນ ກິນເອງເນາະ ເຮັດກິນເອງ. ໄປຕົ້ມ ຕົ້ມສຸກແລ້ວເຮົາຈະເອົາມາຂົ້ວ. ໄດ້ຫຼາຍຢູ່. ໃນລະຫວ່າງທີ່ເຮົາຖ້າໜໍ່ໄມ້ຕົ້ມສຸກ ເຮົາກໍມາແຊ່ຮ້ອນໄວ້ກ່ອນ. ຈືດແລ້ວບໍ່ດົນດອກ ປະມານ 20-30 ນາທີນີ້ແຫຼະ. ເຮັດໄປເຮັດມາຈຶ່ງຮູ້ເມື່ອວ່າມັນດົນ ຕາເວັນຈົນຕົກດິນ. ເຫັນນ້ຳດຳໆ ບໍ່ແມ່ນຫຍັງເດີ ມັນຄືປາແດກສູດເຂັ້ມຂຸ້ນ ແຊບ ຫອມ ນົວ ແຊບອີ່ຫຼີເດ້ປາແດກເຂົານະ. ພິເສດໃສ່ໄຂ່ ໃສ່ໄຂ່ແລ້ວມັນຈຶ່ງແຊບ. ເຍີຍ ຈຶບ. ທ ຖ້າມັນສຸກແລ້ວ ເຮົາມາລອງຊິມລົດຊາດເບິ່ງ. ລົດຊາດນີ້ທີ່ເຮົາມັກລະ ແມ່ນແຫຼະ ລຽບຮ້ອຍ. ບາດນີ້ຕັກໃສ່ຈານກິນໄດ້ເລີຍ. ຖ້າມີຜັກຫອມ ຜັກຫອມປ້ອມມາໃສ່ກໍແຊບເລີຍ. ແລ້ວ ຈືດ ກິນໄດ້ຢູ່ ເຫັນວ່າກະ ຈົນຄ່ຳຈົນມືດ. ກິນໄດ້ຢູ່.